ຕອນເຊົ້າຂອງວັນທີ 28 ພຶດສະພາ 2026 ນີ້ ທີ່ກະຊວງປ້ອງກັນປະເທດ, ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ ພ້ອມຄະນະ ໄດ້ຕ້ອນຮັບການເຂົ້າພົບປະຂອງຄະນະຕິດຕໍ່ປະສານງານມູນເຊື້ອມິດຕະພາບຫວຽດນາມ-ລາວ ກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມ, ນຳໂດຍສະຫາຍພົນຕີ ຫງວຽນ ຕຽນລອງ ອະດີດຫົວໜ້າການເມືອງທະຫານເຂດ 3 ຮອງປະທານຜູ້ປະຈຳການສູນກາງສະມາຄົມມິດຕະພາບຫວຽດນາມ-ລາວ ພ້ອມຄະນະ. ສະຫາຍພົນຕີ ຫງວຽນ ຕຽນລອງ ຮອງປະທານຜູ້ປະຈຳການສູນກາງສະມາຄົມມິດຕະພາບຫວຽດນາມ-ລາວ ໄດ້ສະແດງຄວາມຂອບໃຈຕໍ່ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ, ພ້ອມທັງແຈ້ງໃຫ້ຊາບເຖິງຈຸດປະສົງຂອງການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ເພື່ອແລກປ່ຽນເນື້ອໃນວຽກງານເກັບກຳ ແລະ ຮວບຮວມຂໍ້ມູນປະກອບເນື້ອໃນໃສ່ປຶ້ມ ຫົງຫາທາງແມ່ຂອງ ບໍ່ເລິກປຸນປານໄດ້. ສະເພາະກະຊວງປ້ອງກັນປະເທດ ແມ່ນຫົວຂໍ້ ຄວາມຊົງຈຳເລິກເຊິ່ງທີ່ສຸດຂອງບັນດາກົມກອງ, ກອງພົນ, ກອງບັນຊາການທະຫານແຂວງ ຕໍ່ກັບຫວຽດນາມ, ເວົ້າລວມ, ເວົ້າສະເພາະ ຕໍ່ກັບກອງທັບປະຊາຊົນຫວຽດນາມ. ເຊິ່ງການເຮັດວຽກໃນຄັ້ງນີ້ເປັນໂອກາດອັນດີ ແລະ ມີຄວາມໝາຍ ເພື່ອເປັນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ຈະເລີນງອກງາມຍິ່ງໆຂຶ້ນ. ສະຫາຍພົນຕີ ເດືອນສະຫວັນ ສາຍພິມ ຄຳປະທຸມ ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້. ເປັນການຮຽບຮຽງຮ່ອງຮອຍທາງປະຫວັດສາດການປະຕິວັດຂອງສອງຊາດລາວ-ຫວຽດນາມ ທີ່ມີສາຍພົວພັນ, ເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດລາວ-ຫວຽດນາມ ໃຫ້ເລິກເຊິ່ງ, ຈະເລີນງອກງາມ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ.